ໃຫ້ສິ່ງໃດທາງການປະກອບການທານທີ່ວ່າກຳລັງນັ່ງຢູ່ໃນໂຕະໃນຕັ່ງໃນຊ່ວງນີ້ເນາະ. ງານດອງພີ່ນ້ອງ ງານດອງ ງານດອງ. ເອົາ ຂໍເຊີນ ຂໍເຊີນ ເຈົ້າພາບຝ່າຍຊາຍ ທີ່ເພິ່ນໄດ້ເຊີນໄປ ແລ້ວທີມງານນັກຮ້ອງເຮົາກຽມໄວ້ເດີພີ່ນ້ອງເດີ. ເຮົາໃສ່ສີຖືກກັບເຈົ້າບ່າວເຈົ້າສາວເຮີ້ຍ. ເກັບເສື້ອຜ້າໄປແຕ່ລະງານ ແລ້ວກໍເຂົ້າກັນແທ້ເດ້ ແຕ່ລະງານ. ງານສີຊົມພູ ມື້ນີ້ເຮົາກໍສີຊົມພູຄືກັນ. ພໍ່ດອງ ພໍ່ດອງ ພໍ່ດອງແມ່ດອງ ຢູ່ໃສ ຢູ່ໃສ ພິທີປິດຕາລາງ ກໍຕ້ອງມາພາເອົາອອກໃໝ່ກໍໄດ້ເນາະ ພີ່ນ້ອງເນາະ. ແຕ່ທີມງານເຮົາເປີດໄດ້ເດີ ພີ່ນ້ອງເດີ ບັດນີ້ເດີ ເພາະວ່າເຮົາເປີດເຮົາກໍກິນເບິ່ງເນາະ ມາແລ້ວ. ເອົາໃຫ້ທັງສອງເພງ ເປັນແບບວ່າທຳມະດາ ທຳມະດາເນາະ ກ່ຽວແບບງາມໆເນາະ ພີ່ນ້ອງເນາະ. ຢູ່ບ້ານໜອງລຳຈັນພີ່ນ້ອງ ມື້ນີ້. ມາໃສນະ ມາໃສບັກນາວ ມັນແຊງຫວານແຮງ. ຂອບໃຈເດີ ຂອບໃຈເດີພໍ່ນ້ອງເດີ. ຂໍສຽງແມ່ຮ້າງພີ່ນ້ອງ ຂໍສຽງແມ່ຮ້າງ ແມ່ຮ້າງລູກສອງຢູ່ໃສ? ເອົາ ເຊີນພີ່ນ້ອງ ເຊີນ ເຊີນ ໄປໂຕໃນຕາມເຊີນເດີພີ່ນ້ອງເດີ. ຂອງອາຈານເດຊາເນາະ ນ້ອງຫົວເນາະ ນ້ອງດີຂອງເຮົາເນາະ. ເຊີນພີ່ນ້ອງ ເຊີນ ຂອບຄຸນຂອບໃຈເດີພີ່ນ້ອງເດີ. ອັນນີ້ກໍແລ້ວແຕ່ທີ່ວ່າເຂົາກຳນົດກັນສຳລັບມື້ນີ້ເນາະ. ຈັ່ງໃດກໍໃຫ້ຮັກກັນແພງກັນເດີພີ່ນ້ອງເດີ ສຳລັບຜູ້ບ່າວຜູ້ສາວ ຜູ້ໃສ່ຜູ້ສາວ ຜູ້ບ່າວຜູ້ແພງຄືກັນເນາະພີ່ນ້ອງເນາະ. ຄວາມສາມັກຄີເນາະ ຄວາມແພງເນາະ ເປັນຄູ່ໃນທີມ ຈັ່ງໃດກໍແຕ່ງການແຕ່ງງານເນາະພີ່ນ້ອງເນາະ ໃຫ້ເປັນເຮືອນເປັນຊານເດີພີ່ນ້ອງເດີເນາະ. ເພາະວ່າຊີວິດຂອງຄົນເຮົາມັນບໍ່ແນ່ນອນເນາະ ແຕ່ສິ່ງທີ່ແນ່ນອນຄືສິ່ງທີ່ບໍ່ແນ່ນອນເນາະພີ່ນ້ອງເນາະ ເພາະວ່າເຮົາບໍ່ເປັນເຈົ້າຂອງຂອງເຮົາເນາະ ມີແຕ່ມ່ວນເນາະ ອັນນີ້ມັນຖືກເນາະ ຄັນເຮົາຈະມ່ວນເຮົາກໍມ່ວນເອງເນາະ. ເອົາ ຜູ້ໃດບໍ່ພ້ອມ ສະແດງວ່າຜູ້ນັ້ນນະ ໃຊ້ໜີ້ບໍ່ທັນໄດ້ໝົດເດີພີ່ນ້ອງເດີ ມາງານນີ້ເນາະ ຄິດນຳໜີ້ບໍ່ໄດ້ ຈັ່ງບໍ່ພ້ອມບໍ່ໃຈນຳເພິ່ນ ນັ່ງກິນເບຍແລ້ວກໍນັ່ງເນາະ ນັ່ງເອົາຢູ່ ຄີບອດແລ້ວ ຄີບອດທັງຕູ້ ເລື່ອງໜີ້ສິນເອົາໄວ້ທາງຫຼັງ ໃນງານ ບໍ່ໄດ້ມີແຕ່ມ່ວນແຕ່ຊື່ນ ເອົາ ບໍ່ໄດ້ເວົ້າຫຼາຍໃຫຍ່ທາງເນາະ ກໍຢາກໃຫ້ທາງອາຈານຄີບອດມາພັກຜ່ອນໃນຈັກໜ້ອຍເນາະ. ໄປຊິຈັດລຳວົງສາມັກຄີຮອບຕໍ່ໄປເນາະ ຖືວ່າຍັງເປັນຮອບສຸດທ້າຍ ເນາະ ພີ່ນ້ອງ ບໍ່ເຫັນມາແຕ່ຕົ້ນ ໄດ້ງານແລ້ວໄປເລີຍບັດນີ້. ລຳວົງສາມັກຄີຮອບນີ້ ຖືວ່າເປັນຮອບຂອງທາງທ່ານຄຳຜົງ ທ່ານຄຳຜົງເດີພີ່ນ້ອງເດີ ຄຳຜົງພ້ອມຄະນະ ເດີນທາງມາຈາກນະຄອນຫຼວງວຽງຈັນເນາະ ມາຈາກເມືອງເອກຂອງລາວເນາະ ເມືອງເອກຂອງປະເທດລາວ ທ່ານຄຳຜົງພ້ອມດ້ວຍຄະນະເນາະ ກໍຖືວ່າເປັນເຈົ້າພາບ ຫຼືວ່າແມ່ນເນາະ ຄະນະເນາະ ທີ່ວ່າມາເປັນເຈົ້າພາບ ຫຼືວ່າມາເປັນເສົາຫຼັກເສົາແກ່ນໃຫ້ແກ່ທາງຄອບຄົວທ່ານສີສຸລິພົນເນາະ ຄະນະເນາະ ຈັດການຈັດງານໃຫ້ລູກໃຫ້ຫຼານສຳລັບມື້ນີ້ເນາະ ກໍຖືວ່າຂອບອົກຂອບໃຈຫຼາຍໆກໍແລ້ວກັນເນາະ ທາງທ່ານຄຳຜົງ ພ້ອມດ້ວຍຄະນະ. ເຊີນເລີຍເດີ ຂວັນໃຈກໍຢູ່ໃນໂຕະຂອງທ່ານແລ້ວເນາະ ທ່ານຄຳຜົງ ພ້ອມດ້ວຍຄະນະ ເດີນທາງມາຈາກນະຄອນຫຼວງວຽງຈັນ ຢູ່ຊຸມໃດຢູ່ແຈໃດເນາະ ເນາະ ກະລຸນາຍັບຍ້າຍຊ້າຍສວຍເຂົ້າມາເປີດລຳວົງສາມັກຄີ ໃຫ້ສູ່ບັນດາເຈົ້າຄະນະທ່ານ ຊ່ວງນີ້ກຳລັງເຂົ້າດ້ານເຂົ້າຂັນເນາະ ເນາະ. ກໍແມ່ນນັກມວຍກໍຢູ່ໃນຍົກທີສາມເດີພີ່ນ້ອງເອີຍເນາະ ມວຍຫ້າຍົກຢູ່ໃນຍົກທີສາມ ກຳລັງກອດຄໍຕີເຂົ່າສ່ວນເນາະ ອອກຈາກກັນບໍ່ໄດ້. ໄປເບິ່ງຢູ່ ຕິດຕາມຢູ່. ທຳອິດນີ້ກໍຊິຢູ່ໃນການເບິ່ງຊັ້ນເບິ່ງເຊີງກັນຢູ່ເນາະ ຊ່ວງນີ້ບໍ່ຕ້ອງເບິ່ງຊັ້ນເບິ່ງເຊີງພີ່ນ້ອງເນາະ ຍອງຢ່າງດຽວເນາະ ເພາະວ່າຜູ້ຂ້າເບິ່ງນີ້ຄືຊິເຂົ້າດ້ານເຂົ້າຂັນຫຼາຍຄົນຢູ່ເນາະ. ເອົາ ເຊີນເລີຍເດີທ່ານຄຳຜົງ ຢູ່ຊຸມໃດຢູ່ແຈໃດ ພ້ອມດ້ວຍຄະນະເນາະ ເດີນທາງມາຈາກນະຄອນຫຼວງວຽງຈັນ ຢູ່ໃສເດີທ່ານຄຳຜົງເອີຍເນາະ ກໍດ້ວຍຄວາມຂອບອົກຂອບໃຈເດີທ່ານຄຳຜົງເດີເນາະ ບໍ່ໄດ້ປະບໍ່ໄດ້ຖິ້ມລູກຫຼານເນາະ ຢູ່ໃກ້ຢູ່ໄກປານໃດກໍຕ້ອງເດີນທາງມາເນາະ ເພາະວ່າ ລູກຫຼານ ຄັນບໍ່ມີເມຍໃຫ້ ມາຄ້ຳຄູນລູກຫຼານພໍ່ແມ່ເນາະ ຢ້ານແຕ່ເມຍເບິ່ງຄລິບ ຢ້ານເມຍໃຫ້ເນາະ ເສົາຫຼັກເສົາແກ່ນໃຫ້ແກ່ທາງຄອບຄົວ ທ່ານສຸລິພົນເນາະ ມື້ນີ້ສ້າງຄອບສ້າງຄົວໃຫ້ລູກໃຫ້ເຕົ້າ. ຂໍເຊີນທ່ານຄຳຜົງ ພ້ອມດ້ວຍຄະນະ ຢູ່ຊຸມໃດຢູ່ແຈໃດ ຍັບຍ້າຍຊ້າຍສວຍເຂົ້າມາເດີທ່ານຄຳຜົງເດີເນາະ ເພາະວ່າບັນດາແຂກບັນດາທ່ານໃນໂຕະໃນຕຳຊ່ວງນີ້ກໍຖືວ່າ ມີແລ້ວເອົາ ກຳລັງເຂົ້າໄປເຂົ້າຂັນຢູ່ເນາະ ຢາກມ່ວນຢາກຊື່ນແລ້ວ ບາງຄົນກໍໄດ້ເນາະ ຍັງບໍ່ຮອດຍາມບໍ່ ວ່າເປັນຈັ່ງໃດເນາະ ຜູ້ຂ້າຄືບໍ່ກ້າຟ້ອນບໍ່ກ້າເຕັ້ນ ຍັງຢາກອາຍຄົນຢູ່ຊັ້ນ. ບໍ່ເປັນຫຍັງພີ່ນ້ອງ ຫຼັບຕາກໍໄດ້ເນາະ ລະອາຍຄົນກໍໄດ້. ອັນນີ້ຄືແມ່ນບໍ່? ມືຄີບອດໃຫຍ່ຂ້ອຍຊອກ ແລະພັນລະຍາຂອງທາງທ່ານຄຳຜົງຄືຊິແມ່ນເນາະ. ຄັນມື ເຈົ້າກໍມາແຕ່ວຽງຄືກັນເນາະ ມາຮອດແຕ່ດົນເຕີບ ບໍ່ເຫັນແຕ່ເຫິງນະ ຫາກໍມາຮອດມື້ເຊົ້ານີ້ ຫາກໍເຫັນເຈົ້າແຕ່ວານນີ້ ຄັນຢູ່. ກໍເຊີນເລີຍທ່ານຄຳຜົງ ພ້ອມຄະນະ ຢູ່ຊຸມໃດຢູ່ແຈໃດ ກະລຸນາຍັບຍ້າຍຊ້າຍສວຍເຂົ້າມາທາງເວທີເນາະ. ສາມຊ້ອນສີ່ຊ້ອນໂລດ ເຂົາບໍ່ໜີເຮົາ. ຈັ່ງໃດກໍຢາກໃຫ້ທາງບັນດາແຂກບັນດາທ່ານເນາະ ໄດ້ມີຄວາມເບີກບານມ່ວນຊື່ນ ຊຳບັນຍາກາດລຳວົງສາມັກຄີໄປນຳກັນ ພີ່ນ້ອງເນາະ. ກໍຖືວ່າຂອບໃຈອີກເທື່ອໜຶ່ງເດີ ທາງທ່ານອ້າຍອາຈານບຸນຕິ່ງ ລຳມະນີວົງເນາະ ຖືວ່າບໍ່ທັນໄດ້ກັບເທື່ອ ຢູ່ທາງ ໂອ້ ນ້ອງທາງຕົກທາງຕາເວັນອອກເນາະ ມືຄີບອດໃນຕຳນານເນາະ. ນີ້